ພະແນກອາສາຂົນເຄື່ອງຊ່ວຍອັນປະຊາຊົນ. ມີລາງວັນເຮີເດີ. ນ້ຳຖ້ວມ ນ້ຳຖ້ວມທຸກຄົນ. ໄລຟ໌ສົດ ໄລຟ໌ສົດ. ນ້ຳຖ້ວມເດີ ນ້ຳຖ້ວມເດີ. ເອີຍ ຫົວໜ້າທະຫານເຮົາກໍມາຊ່ອຍກອງຮ້ອຍ ຄ.27 ນີ້. ຊິຮອດເສັ້ນທາງແລ້ວ ຂ້າພະເຈົ້າຢືນຢູ່ເສັ້ນທາງບ້ານເມືອງມ້ວຍ. ອັນນີ້ເປັນເສັ້ນທາງ ອັນນີ້ເປັນບ້ານ ອັນນີ້ສະໂມສອນ ສະໂມສອນບ້ານ ຖືວ່ານ້ຳບ້ານລ່ອງລຸ່ມນີ້ຖ້ວມຫຼາຍຫຼັງຄາເຮືອນແລ້ວໃດ໋ ຍື່ງຂຶ້ນມານີ້. ຂອງ ຊ່ອຍກັນເດີ ຊ່ອຍກັນເດີ. ເຄື່ອງຍົກອອກຈາກເຮືອນມານີ້ເນາະ 10 ປາຍຫຼັງຄາເຮືອນ. ບໍ່ໜ້າເຊື່ອວ່ານ້ຳຊິຂຶ້ນໄວປານນີ້. ເຂົ້າໃນເຊີງແອວ ຄົນເຂົ້າໃນເຊີງແອວ ເນາະ. ອັນນີ້ໄປບໍ່ໄດ້ແລ້ວ. ເປັນພໍ່ໄປຈີນໂທຫາເຮົາ ບໍ່ຕື່ນເທື່ອ ໂອ້ ອີຫູ ໄດ້ໄປແລ້ວຈົ້ານີ້. ນີ້ອ້າຍນ້ອງກອງຮ້ອຍ ຄ.27 ເດີ ມາຊ່ອຍນີ້. ແຕ່ວ່າ ໄພນ້ຳຖ້ວມເດີ ຊິຮອດບ້ານພັກແຄມທາງແລ້ວ ບ້ານພັກແຄມຫ້ວຍມ້າ. ນີ້ນ້ຳຫ້ວຍມ້າເດີ ນີ້ເດີ ຊິມາຮອດບ້ານພັກແຄມຫ້ວຍມ້າແລ້ວ. ເພື່ອບ້ານເຮືອນປະຊາຊົນຖ້ວມໄປກວ່າ 10 ປາຍຫຼັງຄາ. ດຽວນີ້ກຳລັງຂຶ້ນມາ ເຮັດແພ ຊິໄປເອົາເຄື່ອງ ເຮີ້ຍ ເຮັດແພ ຊິໄປເອົາເຄື່ອງ ເຮີ້ຍ ໄພນ້ຳຖ້ວມເດີ ຊິຮອດບ້ານພັກແຄມທາງແລ້ວ ບ້ານພັກແຄມຫ້ວຍມ້າ. ນີ້ນ້ຳຫ້ວຍມ້າເດີ ນີ້ເດີ ຊິມາຮອດບ້ານພັກແຄມຫ້ວຍມ້າແລ້ວ. ເພື່ອບ້ານເຮືອນປະຊາຊົນຖ້ວມໄປກວ່າ 10 ປາຍຫຼັງຄາ. ດຽວນີ້ກຳລັງຂຶ້ນມາ ຂອງ ຊ່ອຍກັນເດີ ຊ່ອຍກັນເດີ. ເຄື່ອງຍົກອອກຈາກເຮືອນມານີ້ເນາະ 10 ປາຍຫຼັງຄາເຮືອນ. ບໍ່ໜ້າເຊື່ອວ່ານ້ຳຊິຂຶ້ນໄວປານນີ້. ເຂົ້າໃນເຄື່ອງແອວ ຄົນກໍເຂົ້າໃນເຄື່ອງແອວ ເນາະ. ອັນນີ້ໄປບໍ່ໄດ້ແລ້ວ. ຄຸນພໍ່ໄປຈີນໂທຫາເຮົາ ເຮົາບໍ່ຕື່ນເທື່ອ ໂອ້ ມີຫູ ໄມ່ໄປແລ້ວຈັນ. ນີ້ໄອ້ນ້ອງກອງຮ້ອຍ ຄ.27 ເດີ ມາຊ່ອຍນີ້ ຖືວ່າ ນ້ຳຖ້ວມເດີ ນ້ຳຖ້ວມເດີ. ເອີຍ ຫົວໜ້າທະຫານເຮົາກໍມາຊ່ອຍກອງຮ້ອຍ ຄ.27 ນີ້ ຊິຮອດເສັ້ນທາງແລ້ວ. ຂ້າພະເຈົ້າຢືນຢູ່ເສັ້ນທາງແລ້ວ ບ້ານເມືອງມ້ວຍ. ອັນນີ້ເປັນເສັ້ນທາງ ອັນນີ້ເປັນບ້ານ ອັນນີ້ສະໂມສອນ ສະໂມສອນບ້ານ ຖືວ່ານ້ຳ ບ້ານລ່ອງລຸ່ມນີ້ຖ້ວມຫຼາຍຫຼັງຄາເຮືອນແລ້ວເດ້ ຍື່ງຂຶ້ນມານີ້. ນີ້ຖືວ່າແມ່ນ້ຳເຊືອງ ອັນນີ້ນະ ປັດຈຸບັນນີ້ເນາະ ລົດຈົກຢູ່ທາງຟາກເໜືອເນາະ ໄດ້ໄຫຼນ້ຳໄປຄັນໜຶ່ງແລ້ວ ແຕ່ຍັງເຫຼືອຈຳນວນໜຶ່ງທີ່ວ່າຍັງຄ້າງຢູ່ກາງທົ່ງນາເນາະ ແລ້ວລົດຣີໂວໜຶ່ງຄັນໄດ້ໄຫຼນ້ຳໄປແລ້ວ ລົດ ອັນນ່າ ລົດຈັກ 10 ປາຍຄັນ ຖືວ່າໄຫຼນ້ຳໄປໝົດແລ້ວ. ດຽວນີ້ຝົນຍັງສືບຕໍ່ຕົກຢູ່ ແຕ່ລົດຈົກຍັງຄ້າງຢູ່ກາງທົ່ງນາຫັ້ນສອງຄັນ ດຽວນີ້ນະ. ສະພາບນ້ຳເຊືອງ ວັນທີ 24 ເດືອນ 7 ປີ 2024 ກຳລັງມາເລີຍພີ່ນ້ອງເອີຍ ໃຫຍ່ກວ່າທຸກປີ ປີນີ້ນະ. ໂອ້ ອັນຕະລາຍ ອັນຕະລາຍທຳມະຊາດນີ້. ສວນໝາກເຜັດໝາກເຂືອກໍຖ້ວມ.